ເຈົ້າ ສະບາຍດີ ມາພົບກັບຊ່ອງນິວສະແກນເນີຕາມເຄີຍເນາະ. ຈາກເຫດການການປະທະກັນໃນພູຜາມົນ ເມືອງປາກທາ ແຂວງບໍ່ແກ້ວ, ຫຼາຍຄົນກໍອາດຈະຕິດຕາມຂ່າວກັນເປັນຢ່າງດີເນາະ. ເຊິ່ງເຂດພູຜາມົນຖືວ່າເປັນຈຸດທີ່ສວຍງາມຫຼາຍ, ເໝາະສຳລັບຜູ້ທີ່ມັກທ່ອງທ່ຽວໃນເຊີງທຳມະຊາດ. ຫວັງວ່າເຫດການໃນຄັ້ງນີ້ຈະສາມາດເຄລຍໄດ້ໄວໆ ແລະ ສາມາດກັບມາເປັນຈຸດທ່ອງທ່ຽວທີ່ສວຍງາມໄດ້ແບບເກົ່າ. ສຳລັບຂ່າວເຫດການ ຫຼືວ່າສະຖານະການ, ຂ້າພະເຈົ້າຈະບໍ່ຂໍລົງລາຍລະອຽດເລິກຫຍັງຫຼາຍເນາະ. ຢາກໃຫ້ທ່ານຜູ້ຊົມລໍຖ້າຟັງການສະຫຼຸບຈາກທາງລັດຖະບານ ແລະ ຈາກສື່ຂອງລັດຖະບານ. ສ່ວນພາບຕ່າງໆທີ່ໃຊ້ AI ສ້າງຂຶ້ນມາ ກໍພາກັນເບິ່ງໃຫ້ດີໆກ່ອນເນາະ. ໃນຄລິບນີ້ ຂ້າພະເຈົ້າຈະມາເວົ້າເລື່ອງຍຸດໂທປະກອນທີ່ເຫັນກັນຕາມສື່ຕ່າງໆ, ໂດຍສະເພາະແມ່ນເຮລິຄອບເຕີ ແລະ ລົດຫຸ້ມເກາະ ທີ່ມີຫຼາຍລຸ້ນ, ແຕ່ເປັນຫຍັງທາງກອງທັບຈຶ່ງເລືອກໃຊ້ລຸ້ນນີ້ ແລະ ສົ່ງລຸ້ນນີ້ໄປກ່ອນ. ພວກເຮົາຈະມາເບິ່ງສະເປັກນຳກັນເນາະ ວ່າມັນມີດີຫຍັງແດ່. ມາເລີ່ມຈາກເຮລິຄອບເຕີກັນກ່ອນເນາະ. ທີ່ທ່ານຜູ້ຊົມເຫັນໃນຫຼາຍໆຄລິບນັ້ນ ຈະແມ່ນເຮລິຄອບເຕີ ຫຼືວ່າພາສາບ້ານໆໃນລາວເນາະ ຈະເອີ້ນວ່າຍົນໝາກປິ່ນ, ເປັນເຮລິຄອບເຕີລຸ້ນ Mi-17 ທີ່ຜະລິດໂດຍໂຊວຽດ ແລະ ຕໍ່ມາແມ່ນຣັດເຊຍໄດ້ອັບເກຣດ ແລະ ຜະລິດແບບ Mi-171 ອອກມາ. ເຊິ່ງ Mi-17 ນີ້ ໃນສະມາຊິກກຸ່ມປະເທດອາຊຽນ ກໍຖືວ່າໃຊ້ກັນຢ່າງຫຼາກຫຼາຍ, ບໍ່ວ່າຈະເປັນລາວ, ໄທ, ກຳປູເຈຍ, ອິນໂດເນເຊຍ, ມາເລເຊຍ, ມຽນມາ ແລະ ກໍຫວຽດນາມ. ແລະ Mi-17 ກໍມີຫຼາຍລຸ້ນ, ແຕ່ຕາມພາບທີ່ຂ້າພະເຈົ້າເຫັນໃນໂຊຊຽວມີເດຍຕ່າງໆ ຢູ່ໃນລາວແມ່ນຈະມີຢູ່ສາມລຸ້ນ ຄື Mi-17 ທຳມະດາ, Mi-17 1V ແລະ ກໍ Mi-17 V5. ສ່ວນທີ່ສົ່ງໄປພາລະກິດໃນພູຜາມົນນີ້ ຕາມພາບທີ່ເຫັນປະຊາຊົນຖ່າຍ ສ່ວນຫຼາຍຈະເປັນ Mi-17 V5 ບໍ່ແມ່ນລຳທີ່ຕິດຕັ້ງເຄື່ອງຍິງລູກຈະຫຼວດເນາະ. ເຊິ່ງປົກກະຕິແລ້ວ Mi-17 ນີ້ຈະມີພົນບິນສາມຄົນ, ບັນຈຸພົນທະຫານອີກ 24 ຄົນ ແລະ ຂ້າງນອກຍັງສາມາດບັນທຸກສິ່ງຕ່າງໆແບບເກາະຫ້ອຍໄດ້ອີກ 4 ເຖິງ 5 ໂຕນ. ຖ້າແມ່ນວ່າກອງທັບລາວສົ່ງລຸ້ນທີ່ຕິດຕັ້ງເຄື່ອງຍິງລູກຈະຫຼວດໄປປະຕິບັດພາລະກິດຕໍ່ສູ້, ເຄື່ອງຍິງອັນໜຶ່ງແມ່ນຈະໃສ່ລູກຈະຫຼວດໄດ້ເຖິງ 20 ລູກ. ຖ້າບໍ່ກັງວົນເລື່ອງຄວາມຄ່ອງຕົວ, ສາມາດຕິດຕັ້ງຈະຫຼວດໄດ້ເຕັມແມັກເຖິງ 120 ລູກຢູ່ໃນຫົກຈຸດ. ອັນນີ້ກໍຄືສະເປັກຄ່າວໆຂອງຍຸດໂທປະກອນ ທີ່ຖືວ່າເປັນຮີໂຣອັນໜຶ່ງທີ່ເຫັນນຳໃຊ້ໃນພາລະກິດໃນຄັ້ງນີ້ເນາະ. ສ່ວນອັນສຸດທ້າຍທີ່ຈະນຳສະເໜີສຳລັບຄລິບນີ້ ນັ້ນກໍຄືລົດຫຸ້ມເກາະລຸ້ນນີ້ເນາະ ທີ່ເຫັນພຽງລຸ້ນນີ້ໃນໂຊຊຽວມີເດຍທີ່ນຳສົ່ງໄປກ່ອນສຳລັບພາລະກິດໃນຄັ້ງນີ້. ເຊິ່ງກອງທັບລາວກໍມີລົດຫຸ້ມເກາະ, ຍານຫຸ້ມເກາະຢູ່ຫຼາກຫຼາຍ, ແຕ່ວ່າລຸ້ນນີ້ໜ້າຈະເໝາະແກ່ພື້ນທີ່ເຂດລຸກລັງຄຸຂະ, ມີຫີນນ້ອຍໃຫຍ່ຕາມເຂດພູດອຍ. ຈຶ່ງທຳການສົ່ງລຸ້ນນີ້ໄປກ່ອນ ແລະ ບາງທີປະເພດລົດສູ້ຮົບໜັກໆ ອາດຈະສົ່ງໄປຕາມຫຼັງ. ລົດຫຸ້ມເກາະລຸ້ນນີ້ແມ່ນມີຊື່ວ່າ CSVN3B ເປັນລົດຫຸ້ມເກາະແບບ 4x4 ຜະລິດໂດຍຈີນ, ເຊິ່ງມັນອອກແບບມາສະເພາະພາລະກິດແບບປະຕິບັດງານດ່ວນ, ລາດຕະເວນສອດແນມ ແລະ ກໍປະຕິບັດພາລະກິດຕ່າງໆ ທີ່ຕ້ອງການຄວາມຄ່ອງຕົວສູງ. ມັນສາມາດແລ່ນໄດ້ດ້ວຍຄວາມໄວສູງສຸດເຖິງ 100 ກິໂລແມັດຕໍ່ຊົ່ວໂມງ, ມີພົນຂັບສອງຄົນ ແລະ ສາມາດບັນທຸກພົນທະຫານໄດ້ອີກແປດຄົນ. ລົດຄັນນີ້ສາມາດໄປໄກໄດ້ 600 ກິໂລແມັດແບບບໍ່ຕ້ອງເຕີມນ້ຳມັນ. ມັນສາມາດໄຕ່ລະດັບຄວາມຊັນໄດ້ເຖິງ 60 ຊັງຕີແມັດ ແລະ ກໍໄຕ່ຂ້າມສິ່ງກີດກັ້ນແນວຕັ້ງທີ່ມີຄວາມສູງ 35 ຊັງຕີແມັດ. ເຊັ່ນ ຖ້າວ່າບັນໄດຫີນໜຶ່ງຂັ້ນສູງຕັ້ງ 35 ຊັງຕີແມັດ ແມ່ນສາມາດຢຽບໄຕ່ຂຶ້ນໄດ້. ລົດຄັນນີ້ຕິດປືນຂະໜາດ 7.6 ມມ, ແຕ່ວ່າປ້ອມປືນຍັງສາມາດຕິດຕັ້ງປືນຂະໜາດ 14.5 ມມ ໄດ້ອີກດ້ວຍ, ພ້ອມທັງຍັງມີການຕິດຕັ້ງເຄື່ອງປ່ອຍລູກລະເບີດແບບອໍໂຕ້ 40 ມມ ໄດ້ອີກດ້ວຍ. ນອກຈາກນີ້ຍັງມີການຕິດຕັ້ງລະບົບ GPS ແລະ ເກາະກໍແມ່ນເກາະເຫຼັກກ້າ, ສາມາດກັນອາວຸດຂະໜາດນ້ອຍໄດ້. ເຊິ່ງສິ່ງທີ່ເຮັດໃຫ້ເລືອກຄັນນີ້ອອກງານກ່ອນ ກໍໜ້າຈະແມ່ນມັນມີຄວາມຄ່ອງຕົວສູງເນາະ ແລະ ຖ້າສະຖານະການບໍ່ຂີ້ຄາຍ, ລຸ້ນໜັກໜ້າຈະຕາມໄປທີຫຼັງເນາະ. ອັນນີ້ກໍຄືຍຸດໂທປະກອນເດັ່ນໆສອງຢ່າງ ທີ່ສົ່ງໄປທຳພາລະກິດຮອບທຳອິດເນາະ. ສ່ວນລາຍລະອຽດເລື່ອງສະຖານະການແນວໃດ ຂໍໃຫ້ຖ້າຟັງຈາກທາງການເນາະ ແລະ ຫວັງຢ່າງຍິ່ງວ່າພື້ນທີ່ດັ່ງກ່າວຈະສາມາດກັບມາສະຫງົບ ແລະ ເປັນບ່ອນທ່ອງທ່ຽວທີ່ສວຍງາມໄດ້ເໝືອນເດີມ. ມາຮອດນີ້ການນຳສະເໜີຂອງຂ້າພະເຈົ້າຂໍຈົບໄວ້ພຽງເທົ່ານີ້ເນາະ. ຢ່າລືມກົດຕິດຕາມສຳລັບຄລິບຕໍ່ໆໄປ. ຂໍຂອບໃຈ.